ເຈົ້າ ສະບາຍດີພໍ່ແມ່ພີ່ນ້ອງປ້ອງປາຍສູ່ຜູ້ສູ່ຄົນເນາະ. ກໍມື້ນີ້ມາພົບພໍ້ກັບດື້ເບົາລາວ ກັບວິຖີຊີວິດແບບບໍ່ຫຼູຫຼາ. ມື້ນີ້ຂ້າເຈົ້າຊິພາມາເຮັດກັບດັກນົກຄຸມເນາະພີ່ນ້ອງ, ຈະພາມາຕໍ່ນົກຄຸມ. ດຽວຊິເຮັດເຊືອກແລ້ວກະຈະຖ່າຍໄປນຳເນາະ ວ່າເຊືອກທີ່ເຮົາຈະເຮັດແມ່ນເຊືອກແບບໃດ, ຈະເຮັດແບບດັກໄກ່ປ່າເນາະ ມັນຈະໄດ້ຜົນຫຼືບໍ່ໄດ້ຜົນ ໄປຮັບຊົມແລ້ວກະຕິດຕາມນຳກັນເລີຍ. ເຮັດແບບນີ້ເນາະພີ່ນ້ອງ. ໂຕທີສອງພີ່ນ້ອງ ແລ້ວອີກລະ ຈະມັນຫຼືບໍ່ມັນເນາະພີ່ນ້ອງ ຕິດຕາມຮັບຊົມໄປນຳກັນເດີພີ່ນ້ອງ. ໂຕທີສາມຄັບພີ່ນ້ອງ. ວິທີມັດເຊືອກເດີພີ່ນ້ອງ ມັນກະຊິຄືກັບແບບໂຕແຮ້ວດັກໄກ່ປ່າຫັ້ນແຫຼະ. ຈະປະມານນີ້ເນາະ. ເຂົາເຈົ້າຊິບໍ່ເອົາກວ້າງປານນີ້ເນາະ ຈະຕັດປະມານນີ້. ນີ້ ເສັດເປັນທີ່ຮຽບຮ້ອຍພີ່ນ້ອງ. ນີ້ ຊິຕັດແລ້ວກະວາງໃຫ້ເບິ່ງ. ເອົາແຕ່ສ່ຳນີ້ເນາະພີ່ນ້ອງ ປະມານຄືບໜຶ່ງ ແລ້ວກະ ມາເຮັດແບບຊີ້ ຖ້າວ່າເຊືອກຍາວຈະໄດ້ຕັດເນາະພີ່ນ້ອງ. ມັນບໍ່ຕ່າງຫຍັງຈາກອັນດັກແຮ້ວໄກ່ປ່ານີ້ແຫຼະ. ອັນນີ້ຍາວໂພດເນາະ ເຊືອກຍາວໂພດ ຈະໄດ້ດັດແປງ. ນີ້ທຸກຄົນ ຊິເອົາປະມານນີ້ແຫຼະ. ດຽວຊິເຮັດຫຼັງທີສອງ ຈະເຮັດໄປສາມຫຼັງເນາະ. ດຽວເຮັດແລ້ວ ແລ້ວຊິຖ່າຍໃຫ້ເບິ່ງ. ແປງແລ້ວເນາະພີ່ນ້ອງ ນີ້ ຫ້ອງໄມ້ລະ ຍັງບໍ່ທັນໄດ້ແປງອັນກັບດັກແລ້ວ. ດຽວໄປຕິດຕາມຮັບຊົມນຳກັນເນາະພີ່ນ້ອງ ຈະມັນເດີ. ວາງເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ນີ້ ຈະມັນຫຼືບໍ່ມັນ ຕິດຕາມຮັບຊົມໄປນຳກັນເນາະພີ່ນ້ອງ. ຮຽບຮ້ອຍຄັບພີ່ນ້ອງ ຮຽບຮ້ອຍຄັບພີ່ນ້ອງ. ອໍ ໂທ້ ຮຽບຮ້ອຍຄັບພີ່ນ້ອງ. ນົກຄຸມຄັບພີ່ນ້ອງ. ດຽວຊິໂຕ້ອີກໜ້ອຍໜຶ່ງເນາະ ເຜື່ອວ່າຈະມາອີກພີ່ນ້ອງ. ຮຽບຮ້ອຍພີ່ນ້ອງ ສວຍ. ຕົວແມ່ຄັບພີ່ນ້ອງ ຕົວແມ່. ມັນໆເດີພີ່ນ້ອງ ມື້ນີ້ກໍມັນອີກແລ້ວໂຕໜຶ່ງ. ນີ້ພີ່ນ້ອງ ດຽວເຈົ້າຊິພາໄປປີ້ງເນາະ. ບໍ່ໄດ້ກິນເຂົ້າ ບໍ່ໄດ້ກິນເຂົ້າແລງເທື່ອ. ດຽວນີ້ກໍ 7 ໂມງຍາງແລ້ວພີ່ນ້ອງ ຫິວເຂົ້າແຮງ. ຄິດຈະໄດ້ຈ້ຳແຈ່ວກິນລະ ສຸດທ້າຍໄດ້ໂຕເນາະ. ອາຍະ ບໍ່ມີໄຟ. ດຽວລົງໄປນາແລ້ວກະ ເຂົາເຈົ້າຊິພາໄປປີ້ງກິນເນາະພີ່ນ້ອງ. ຄລິບນີ້ສ້າງບໍ່ໄດ້ເພື່ອຄວາມບັນເທີງເດີພີ່ນ້ອງເດີ ບໍ່ໄດ້ເຈດຕະນາທີ່ວ່າຈະທຳລາຍສັດເນາະ ແຕ່ກະມັນເປັນວິຖີຊີວິດຫາກິນແບບບ້ານໆເນາະພີ່ນ້ອງ ແບບບໍ່ຫຼູຫຼາ. ໄດ້ຍິນບໍ່ທຸກຄົນ? ຍັງມີໂຕເນາະພີ່ນ້ອງ ໜ້າຈະແມ່ນໂຕຜູ້ ອັນນີ້ໂຕແມ່ເນາະ ໂຕເມຍ ຫຼືວ່າໂຕແມ່ນີ້ ຂອງມັນຈະເປັນສີດຳ ອັນນີ້ໂຕແມ່ເນາະ ຍັງມີໂຕເນາະ. ດຽວມື້ໃໝ່ ຖ້າວ່າໄດ້ລົງມາອີກແລ້ວກະຈະມາດັກໂຕເນາະ. ມື້ນີ້ກະມັນເນາະພີ່ນ້ອງ ໄດ້ໂຕໜຶ່ງ ໄດ້ໂຕໜຶ່ງກະພໍກິນລະ ມາຜູ້ດຽວ. ມັນໆເດີພີ່ນ້ອງ ມາເບິ່ງກັນວ່າເນື້ອມັນຈະແຊບຫຼືເປັນແນວໃດເນາະ. ນົກຄຸມເນາະ ອັນນີ້ນົກຄຸມ. ຕອນທຳອິດມັນມາເນາະ ແຕ່ວ່າມັນເບິ່ງມາ ເຂົາເຈົ້າຢູ່ຕົ້ນໄມ້ ແລ້ວກະມັນເບິ່ງມາຢູ່ເທິງ ແຕ່ວ່າແບບມັນບໍ່ສົນໃຈ ແລ້ວກະຍ່າງອ້ອມໄປເນາະ ແລ້ວກະເຂົ້າມາທາງອັນເຂົາເຈົ້າດັກແຮ້ວເນາະ ສຸດທ້າຍໄດ້ໂຕ. ດຽວຮອດຢູ່ນາແລ້ວກໍເຈີກັນເນາະ ເຂົາເຈົ້າຈະໄປດັງໄຟແລ້ວກໍປີ້ງ. ປີ້ງແລ້ວເດີພີ່ນ້ອງ ນີ້ ໄຟກໍບໍ່ຢາກລຸກໄດ້ລຸກໄດ້ເນາະພີ່ນ້ອງ. ນີ້ເດີພີ່ນ້ອງ ໂອ້ຍ ຈວດຄັບພີ່ນ້ອງ. ໂອ້ ອາດຈະບໍ່ໄດ້ຍິນປານໃດເນາະ ເພາະວ່າຖ່າຍຢູ່ອັນແບບຖ່າຍກ້ອງມືຖື ຫຼືວ່າໂທລະສັບ ແລ້ວກະນ້ຳທີ່ວ່າໃສ່ໜ້າເນາະ ດັງໂພດ. ຂໍອະໄພທີ່ວ່າອັນເວົ້າບໍ່ໄດ້ຍິນເນາະ ສຽງລົບກວນໂພດ. ນີ້ພີ່ນ້ອງ ຈວດແລ້ວພີ່ນ້ອງເອີຍ. ປີ້ງນົກເດີພີ່ນ້ອງ ນົກຄຸມນົກ. ມາໄດ້ກິນເຂົ້າເດີພີ່ນ້ອງ. ໂອ້ ຫິວເຂົ້າແລ້ວຄັບພີ່ນ້ອງ. ໂອ້ຍ ຫິວເຂົ້າຄັບ. ມາເດີພີ່ນ້ອງ ກິນເຂົ້ານຳກັນເດີພີ່ນ້ອງ. ນີ້ ກໍຈົບຄລິບໄວ້ພຽງເທົ່ານີ້ເນາະພີ່ນ້ອງ. ຖ້າມັກຄລິບນີ້ກໍຢ່າລືມກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ດື້ເບົາລາວ. ຢ່າລືມກົດຕິດຕາມແດ່ເດີພີ່ນ້ອງ ຈະໄດ້ບໍ່ໄດ້ພາດຄລິບຕໍ່ໆໄປເນາະ. ມື້ນີ້ກໍສ່ຳນີ້ແຫຼະ ມັນບໍ່ມັນກໍມັນຢູ່ເນາະພີ່ນ້ອງ ໄດ້ໂຕໜຶ່ງ. ຄລິບຕໍ່ໄປຈະໄດ້ຖ່າຍຄລິບຫຍັງກໍຈະອັບລົງເນາະ. ບາຍ ເຈີກັນຄລິບໜ້າພີ່ນ້ອງ.